ໂອເຄ ແຕ່ໂຕນີ້ເນາະ ໂຈດລືມຂຽນໂຕນີ້ເດີ ໂຕນີ້ລືມຂຽນ 25 ເນາະ ກໍຂຽນບວກ 25 ໄປເດີ. ດັ່ງນັ້ນ ເຮົາກໍໄປໄລ່ເນາະ 50 ຍົກກຳລັງສອງກໍອອກຢູ່ 2500 ເນາະ ບວກໃຫ້ກັບ 25. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC ມື້ນີ້ກໍຢູ່ກັບໄລຟ໌ຈົບຊັ້ນເນາະ ມ.7 ເນາະ ວິຊາຄະນິດສາດເດີ ສົກປີກາຍນີ້ເນາະ 2024 2025. ມາເບິ່ງເນາະ ຂໍ້ທີ 1 ຈຳນວນຖ້ວນເນາະ x y ເນາະ ທີ່ເຮັດໃຫ້ GCD ຂອງ 46 ກັບ 10 ເນາະ ເທົ່າກັບ 46x ບວກ 10y ນີ້ແມ່ນຂໍ້ໃດ? ໂຕນີ້ສຳລັບການຄິດໄລ່ເນາະ GCD ກ່ອນອື່ນເບິດເຮົາໄປຫາມາກ່ອນວ່າ GCD ຂອງ 46 ກັບ 10 ນີ້ເທົ່າກັບເທົ່າໃດ? 46. ສັງເກດເຫັນວ່າ 10 ນີ້ສາມາດແຍກເປັນ 5 ຄູນ 2 ໄດ້ 5 ນີ້ຫານຂາດ 46 ບໍ່ໄດ້ຢູ່ແລ້ວເນາະ ກໍມີແຕ່ 2 ທີ່ຫານຂາດ. ດັ່ງນັ້ນເຮົາຈຶ່ງໄດ້ວ່າ 46 ນີ້ແຍກເປັນ 2 ຄູນໃຫ້ກັບ 23 ໄດ້. ໂອເຄ ດັ່ງນັ້ນເຮົາເຫັນແລ້ວວ່າ GCD ຂອງ 46 ກັບ 10 ນີ້ກໍແມ່ນ 2 ຫັ້ນແຫຼະ. ສົມຜົນໂຕນີ້ກໍເລີຍປ່ຽນເປັນວ່າ 46x ເນາະ ບວກໃຫ້ກັບ 10y ໂຕນີ້ເທົ່າກັບ 2. ທີ່ເຫຼືອ ທີ່ຈິງໃຜຢາກຮອນລົງກໍໄດ້ເນາະ ດຽວເຮົາໄປຫານເລີຍ. ວິທີການຫານກໍຄືວ່າ ໂຕນີ້ຕັ້ງ 46 ໄວ້ເນາະ ເອົາ 10 ໄປຄູນ 10 ໄປຄູນຫຍັງເນາະ ບໍ່ກາຍ 46 10 ຄູນ 4 ນັ້ນບໍ່ ບວກ 6. ດັ່ງນັ້ນ ເອົາ 10 ໂຕນີ້ລົງມາຕັ້ງອີກຮອບໜຶ່ງ ແລ້ວກໍເອົາ 6 ລົງມາ 6 ມາຈາກໂຕນີ້ເນາະ 6 ໄປຄູນຫຍັງເນາະ ບໍ່ກາຍ 10 ກໍ 6 ຄູນ 1 ເນາະ ໂຕນີ້ກໍບວກອີກ 4. ຈາກນັ້ນເອົາ 6 ມາຂຽນຢູ່ນີ້ຄືເກົ່າ ແຕ່ເອົາ 4 ໂຕນີ້ມາຂຽນຄືເກົ່າເນາະ 4 ໄປຄູນຫຍັງບໍ່ກາຍ 6 ກໍ 4 ຄູນ 1 ໂຕນີ້ກໍບວກ 2. ຈາກນັ້ນຕັ້ງແບບເກົ່າເລີຍ ເອົາ 4 ມາຂຽນເນາະ ເອົາ 2 ມາຂຽນ 2 ຄູນຫຍັງບໍ່ກາຍ 4 ກໍແມ່ນ 2 ຄູນ 2 ໂຕນີ້ກໍບວກອີກ 0. ດັ່ງນັ້ນເຮົາກໍໄດ້ແລ້ວວ່າ GCD ໂຕນີ້ມັນແມ່ນ 2 ນະ ຄືເຮົາໄລ່ເມື່ອກີ້ນີ້ເລີຍ. ຕັ້ງໂຕນີ້ເປັນສົມຜົນດອກຈັນກໍໄດ້ ຢູ່ໃນຮູບຮ່າງແບບນີ້. ຈາກນັ້ນເຮົາຈະໄດ້ນຳໃຊ້ສົມຜົນໂຕນີ້ເນາະ ຈັດຮູບຮ່າງເນາະ ໃຫ້ມັນຢູ່ໃນຮູບຮ່າງຂອງສົມຜົນໂຕນີ້ ເຮົາກໍຈະໄດ້ຄ່າ x y ອອກມາແລ້ວ. ສັງເກດວ່າວິທີການໄລ່ ຖ້າໄລ່ແບບນີ້ມັນກໍຈະຍາວເນາະ ທີ່ຈິງມັນຈະມີອີກວິທີໜຶ່ງທີ່ສັ້ນກວ່າ ດຽວເຮົາເບິ່ງທ້າຍຄລິບເນາະ. ໂອເຄ ຈາກນັ້ນເຮົາຈະໄດ້ວ່າເນາະ GCD ໂຕນີ້ ຂອງ 46 ເນາະ ກັບ 10 ໂຕນີ້ ມັນກໍຈະເທົ່າກັບ 2 ເຊິ່ງວ່າ GCD ໂຕນີ້ເຮົາຈະໃຫ້ມັນເປັນ D ເດີ ເພາະວ່າຕໍ່ໄປຈະໄດ້ໃຊ້ເນາະ ໂຕນີ້. ໂອເຄ ທີ່ເຫຼືອແມ່ນຖອນເນາະ ຖອນດອກຈັນຫັ້ນແຫຼະ ເຮົາກໍເລີຍໄດ້ສົມຜົນໂຕນີ້ ສົມຜົນດອກຈັນໂຕນີ້. ຖອນແບບໃດ? ກໍຄືຈະຍ້າຍມາເນາະ ໃຫ້ເຫຼືອແຕ່ຕົວເສດມັນເດີ ຍ້າຍທຸກສົມຜົນເລີຍເດີ. ໃຜເຂົ້າມາທັກທາຍໄດ້ເດີ. ໂອເຄ ຍ້າຍໄດ້ຢູ່ໃນຮູບຮ່າງແບບນີ້. ຈາກນັ້ນ ໂຕນີ້ເຮົາຈະບໍ່ເອົາສົມຜົນສຸດທ້າຍເດີ ເຮົາຈະຕັ້ງຊື່ມັນເນາະ ໂຕນີ້ສົມຜົນທີ 1 ສົມຜົນທີ 2 ໂຕນີ້ກໍແມ່ນສົມຜົນທີ 3 ຢູ່ໃນຮູບຮ່າງແບບນີ້. ຈາກນັ້ນເຮົາສັງເກດເຫັນວ່າ ເຫັນບໍ່ ໃນແຕ່ລະສົມຜົນເນາະ ຄືສົມຜົນທີ 2 ນີ້ ມັນມີເລກ 4 ນີ້ຄືກັນ ເຮົາກໍຈະເອົາເລກ 4 ນີ້ແຫຼະເຂົ້າມາແທນເນາະ. ບົດນີ້ຄືຊິຫຼາຍນ້ອງໄດ້ຮຽນໄປລະ ເພາະເຂົ້າໂຮງຮຽນກໍໄດ້ຫຼາຍທິດແລ້ວເນາະ ກໍໄດ້ເປັນ 10 ເນາະ ລົບ 6 ຄູນ 1 ໂຕນີ້. ໝັ້ງມົງຂໍອອກ ເອົາລົບເຂົ້າໄປຄູນ ອັນນີ້ລົບ 10 ເນາະ ອັນນີ້ລົບເຂົ້າໄປກໍເປັນບວກນະ ບວກ 6 ແລ້ວເອົາ 1 ເຂົ້າໄປຄູນນຳຫຼັງເນາະ 1 ໂຕນີ້ຄູນນີ້ ໂຕນີ້ຄູນນີ້ກໍອອກ 1 ຄືກັນເນາະ ເທົ່າກັບ 2. ເຫັນວ່າໂຕນີ້ເລກ 6 ອັນນີ້ກໍເລກ 6 ແມ່ນບໍ່? ມີທັງໝົດຢູ່ສອງໂຕ ກໍເປັນ 6 ຄູນ 2 ເນາະ ລົບ 10 ຄູນ 1 ເທົ່າກັບ 2. ໂອເຄ ໂຕນີ້ລືມບອກໄປວ່າເນາະ ແມ່ນເຮົາເອົາ 2 ເດີ ເອົາສົມຜົນທີ 2 ເນາະ ແທນໃສ່ 3 ສົມຜົນທີ 2 ແທນໃສ່ 3 ເນາະ ກໍຈະໄດ້ຮູບຮ່າງຢູ່ໃນຮູບຮ່າງສົມຜົນໂຕນີ້. ຈາກນັ້ນເນາະ ເຮົາຈະເອົາສົມຜົນທີ 1 ເນາະ ເຫັນບໍ່? ຄືໂຕນີ້ ເຫັນບໍ່? ມັນເລກ 6 ມັນເທົ່າກ້ອນໂຕນີ້ເນາະ ເອົາມາແທນ ແທນ 1 ໃສ່ ໝ່ອງເລກ 6 ເນາະ ເຮົາຈະປ່ຽນເປັນໂຕນີ້ 46 ລົບ 10 ຄູນ 4 ເລກ 6 ໃສ່ວົງຂໍໄວ້ ໂຕນີ້ 2 ເນາະ ລົບ 10 ຄູນ 1 ເນາະ ເທົ່າກັບ 2. ລືມບອກເນາະ ໃຜຮູ້ຄຳຕອບກໍຄອມເມັນເຂົ້າມາໄດ້ເດີ ວ່າຊ້ອຍມັນຕອບຂໍ້ໃດເນາະ. ກໍເປັນ 46 ລົບໃຫ້ກັບ 10 ຄູນ 4 ຈາກນັ້ນເອົາ 2 ເຂົ້າໄປຄູນ 46 ຄູນ 2 ເນາະ ລົບ 2 ຄູນ 4 ກໍເປັນ 8 ທີ່ເຫຼືອເຮົາກໍຈະໄດ້ແລ້ວ. ໂຕນີ້ກໍແມ່ນ 2 ອັນນີ້ລົບຄືກັນແມ່ນບໍ່? ກໍເປັນລົບ 10 ຄູນໃຫ້ກັບ ອັນນີ້ 1 ອັນນີ້ 8 ເນາະ ກໍກາຍເປັນ 9 ເນາະ ເທົ່າກັບ 2 ຢູ່ໃນຮູບຮ່າງແບບນີ້ນະ. ຈາກນັ້ນທຽບໃສ່ສົມຜົນ ເຫັນບໍ່? ສົມຜົນເຮົາທຽບເນາະ ໂຕນີ້ 10 ມັນເປັນເຄື່ອງໝາຍບວກແນ່ນອນບໍ່? ເຮົາກໍເລີຍຕ້ອງເອົາເຄື່ອງໝາຍລົບໂຕນີ້ເຂົ້າໄປຢູ່ໃນ 9 ໄດ້ໃຈຜົນເນາະ ແມ່ນ x ເທົ່າຫຍັງ? x ເທົ່າ 2 ແລ້ວກະ y y ເທົ່າກັບລົບ 9 ຖ້າທຽບຕາມສົມຜົນແມ່ນບໍ່ ຈະຢູ່ໃນຮູບຮ່າງແບບນີ້ເນາະ. ດັ່ງນັ້ນຂໍ້ນີ້ກໍຕອບຂໍ້ ຄ ໄປເນາະ, ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ. ສັງເກດເນາະ ຂໍ້ນີ້ນະ ຈິງ ຖ້າເຮົາເອົາຮອດນີ້ເນາະ ເຮົາໄລ່ຮອດນີ້ ແລ້ວເຮົາເອົາຊ້ອຍມາແທນເອົາຈະງ່າຍກວ່າ ຄືເລືອກເອົາຕົວນີ້ແຫຼະເນາະ. ເບິ່ງວ່າຕົວໃດເນາະທີ່ມັນເອົາ 46 ໄປຄູນຫຍັງເນາະ ແລ້ວກໍບວກໃຫ້ 10 ໄປຄູນຫຍັງນີ້ ແລ້ວມັນເທົ່າ 2. ຖ້າເອົາຊ້ອຍມາແທນຈະຮູ້ວ່າຂໍ້ ຄ ແມ່ນຂໍ້ທີ່ຖືກຄືກັນເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ບໍ່ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 2 ຕົວນີ້ກໍຍັງຢູ່ໃນໄຈຜົນເນາະ ຖ້ວນຂອງສົມຜົນຄືເກົ່າເນາະ. ຂໍ້ 2 ເພິ່ນວ່າໄຈຜົນທົ່ວໄປເນາະ ຂອງສົມຜົນ 5x ບວກ 3y ເນາະ ເທົ່າກັບ 4 ແມ່ນຂໍ້ໃດ? ຂໍ້ນີ້ຄືເກົ່າເດີ ຂໍ້ນີ້ຄັນຢາກງ່າຍສຸດເນາະ ບໍ່ ກະແທນຊ້ອຍເອົາເນາະ ເອົາແຕ່ລະອັນນີ້ໄປແທນ ຈະຮູ້ແລ້ວຄຳຕອບແມ່ນຫຍັງ. ດຽວເບິ່ງວິທີໄລ່ຕົງເນາະ ຄືຈາກຮູບຮ່າງສົມຜົນຕົວນີ້ເຫັນບໍ່ 5 ກັບ 3 ນີ້ມານັ່ງຫານແບບອັນກໍລິກກ່ອນເນາະ ກໍຄືຫານຍາວແບບນີ້ແຫຼະ ຫານທາງນອນນີ້ແຫຼະເນາະ. 3 ໄປຄູນຫຍັງ? ບໍ່ກາຍ 5 ກໍຄູນ 1 ແມ່ນບໍ່ ບວກ 2. ຈາກນັ້ນເອົາ 3 ລົງມາຂຽນເນາະ 3 ຕົວນີ້ມາຂຽນຢູ່ນີ້ ເອົາ 2 ຕົວນີ້ມາຂຽນຢູ່ນີ້ 2 ໄປຄູນຫຍັງ? ບໍ່ກາຍ 3 2 ຄູນ 1 ກໍບວກອີກ 1 ເນາະ ມັນຈຶ່ງເທົ່າ 3. ເອົາ 2 ມາຂຽນ ແລ້ວກໍເອົາ 1 ມາຂຽນ 1 ມາຈາກຕົວນີ້ເດີ ກະ 1 ໄປຄູນຫຍັງເນາະ? ບໍ່ກາຍ 2 ຫຼືເທົ່າ 2 ກໍແມ່ນ 2 ແລ້ວກໍເສດ 0 ເນາະ. ຕົວນີ້ກໍເປັນສົມຜົນດອກຈັນເນາະ. ສັງເກດເຫັນວ່າເຮົາຈະໄດ້ d ຫຼືວ່າ gcd ເທົ່າກັບ 1 d ຫຼືວ່າ gcd ເນາະ gcd ຂອງ 5 ເນາະ ກັບ 3 ຂອງສົມຜົນຫັ້ນແຫຼະ. ສັງເກດວ່າມັນຈະຫານຂາດ 4 ພ້ອມ 4 ແມ່ນຕົວທາງຫຼັງນີ້ເນາະ. ດັ່ງນັ້ນສົມຜົນນີ້ກໍຈະມີໄຈຜົນຖ້ວນທົ່ວໄປແລ້ວ ກະຈາກດອກຈັນນີ້ ເຮົາກໍເລີຍໄດ້ເນາະ ຖອນໄດ້ຫັ້ນແຫຼະ ຖອນແບບເກົ່າເລີຍເນາະ ບໍ່ເອົາສົມຜົນສຸດທ້າຍທີ່ມັນເປັນ 0 ຍ້າຍມາເນາະ ກໍເປັນ 5 ລົບ 3 ເນາະ ຄູນ 1 ເນາະ ເທົ່າກັບ 2 ເຫັນເນາະ. ຍ້າຍຕົວນີ້ມາພີ້ ຕົວທີ 2 ຄືກັນ ເປັນ 3 ລົບ 2 ເນາະ ຄູນ 1 ເນາະ ເທົ່າກັບ 1. ຕັ້ງຊື່ມັນເນາະ ອັນນີ້ສົມຜົນທີ 1 ອັນນີ້ສົມຜົນທີ 2 ແທນເລີຍ. ສັງເກດເຫັນວ່າ ເຫັນເນາະ ສົມຜົນທີ 2 ຕົວນີ້ ຫຼືວ່າເລກ 2 ຕົວນີ້ ມັນເທົ່າກ້ອນຕົວນີ້ ແລ້ວກະເລກ 2 ມັນຢູ່ໃນນີ້ເນາະ. ດັ່ງນັ້ນເຮົາເອົາ 2 ທີ່ເທົ່າກ້ອນຕົວນີ້ມາແທນ ເອົາ 1 ເນາະ ແທນໃສ່ 2 ໄດ້. ໂອເຄ ເຮົາກໍຂຽນສົມຜົນທີ 2 ນີ້ຕັ້ງໄວ້ເນາະ ລົບ ໂອເຄ ໃສ່ວົງຂໍໄວ້ເນາະ ໝ່ອງເລກ 2 ເນາະ ຄູນ 1 ເນາະ ເທົ່າກັບ 1. ເລກ 2 ເຮົາເທົ່າຫຍັງ? ເທົ່າ 5 ລົບ 3 ຄູນ 1. ຈາກນັ້ນ ໝັ້ງວົງຂໍ ເອົາລົບເຂົ້າໄປຄູນ ຕົວນີ້ກໍກາຍເປັນບວກ ບວກ 3 ຄູນ 1. ເອົາ 1 ນີ້ເຂົ້າໄປຄູນເນາະ ມັນກໍຊິອອກຕົວນີ້ຄືເກົ່າຫັ້ນແຫຼະເນາະ. ຕົວນີ້ກໍຈະເທົ່າກັບ 1. ຄິດໄລ່ເລີຍ ຕົວນີ້ 3 ເນາະ ບວກກັບ 3 ຕົວນີ້ 3 ຕົວນີ້ມີຕົວໜຶ່ງ ຕົວນີ້ກໍມີຕົວໜຶ່ງແມ່ນບໍ່? ກໍກາຍເປັນ 2 ເນາະ ລົບ 5 ຄູນ 1 ເນາະ ເທົ່າກັບ 1. ໂອເຄ ຢູ່ໃນຮູບຮ່າງແບບນີ້ ສັງເກດເຫັນວ່າເນາະ ທຽບໃສ່ສົມຜົນເດີ ສົມຜົນເຮົາແມ່ນຫຍັງ? 5x ເນາະ ບວກ 3y ນີ້ ເທົ່າກັບ 4. ຕົວນີ້ເຫັນບໍ່? 5 ເນາະ ມັນຈະເປັນເຄື່ອງໝາຍບວກເນາະ ເຮົາກໍເອົາລົບນີ້ຍ້າຍເຂົ້າໄປແມ່ນບໍ່? ມັນກໍເປັນ 5 ຄູນໃຫ້ກັບລົບ 1 ເຫັນບໍ່? 3 ຕົວນີ້ເຮົາກໍຍ້າຍມາຂຽນທາງຫຼັງ ກໍເປັນ 3 ຄູນ 2 ເນາະ ເທົ່າກັບ 4. ຫຼັງຈາກເຮົາທຽບເນາະ ທຽບໃສ່ສົມຜົນຕົວນີ້ເຫັນບໍ່? ເອົາຕົວນີ້ມາຂຽນເນາະ ຢູ່ທາງໜ້າແລ້ວ ຕົວນີ້ມັນເທົ່າກັບ 1 ເນາະ ເຮົາຂຽນ 1 ໄປເດີ. ຈາກນັ້ນເຮົາເຮັດໃຫ້ຕົວນີ້ຫັ້ນນະ ເຫັນບໍ່? ມັນກາຍເປັນເລກ 4 ເນາະ ກໍໃຊ້ວິທີການຄູນເອົາເນາະ ຫຼື ຄູນ 4 ໃສ່ ສັງເກດຄູນ 4 ໃສ່ລົບ 1 ຕົວນີ້ກໍກາຍເປັນລົບ 4 ເລີຍ ຄູນ 4 ໃສ່ 2 ຕົວນີ້ກໍກາຍເປັນ 8 ເນາະ ເທົ່າກັບ 4 ຕົວນີ້ ຕົວນີ້ແມ່ນຄູນ 4 ໃສ່ເດີ ເຫັນບໍ່? ຄືກັບສົມຜົນແລ້ວ ກໍເລີຍໄດ້ x 0 ເນາະ ເທົ່າກັບລົບ 4 ເຫັນບໍ່? y 0 ເນາະ ເທົ່າກັບ 8 ນະ ແມ່ນໃຈຜົນຖ້ວນໜຶ່ງມັນ. ແຕ່ວ່າໂຈເນາະ ຢາກຊອກຫາໃຈຜົນຖ້ວນທົ່ວໄປ ທີ່ຈິງຮອດນີ້ຕອບໄດ້ແລ້ວເນາະ ເພາະວ່າມັນມີລົບ 4 ກັບ 8 ເຫັນບໍ່? ຕອບຂໍ້ ງ ຖ້າເຫັນເນາະ. ແຕ່ຖ້າຊອກເນາະ ກໍຈະມີສູດເດີ ໃຈຜົນຖ້ວນທົ່ວໄປ. ສັງເກດສູດເນາະ ໃນການຊອກຫາໃຈຜົນຖ້ວນທົ່ວໄປ ກໍຈະມີ x ເນາະ ເທົ່າກັບ x 0 ເນາະ ບວກໃຫ້ກັບ b ເນາະ ສ່ວນ d e ສ່ວນຄ່າ y ເນາະ ຈະແມ່ນ y 0 ເນາະ ລົບ a ສ່ວນ dt ເນາະ. ດັ່ງນັ້ນເຮົາກໍເລີຍໄດ້ວ່າ x 0 x 0 ແມ່ນລົບ 4 ບວກ b b ຕົວນີ້ແມ່ນ ຈະແມ່ນເນາະ ສຳປະສິດເດີ. ຕົວນີ້ຖ້າວ່າສົມຜົນຢູ່ລິມຫານຕົວນີ້ B ຕົວນີ້ຈະແມ່ນສຳປະສິດຂອງ y ເນາະ, x ຈະເອົາສຳປະສິດຂອງ y ມາຂຽນ, y ແມ່ນເລກ 3 ກໍຂຽນເປັນ 3t ໄປເລີຍ. ສ່ວນໃຫ້ d d ແມ່ນ GCD ຂອງ 3 ກັບ 5 ຫັ້ນແຫຼະ ມັນເປັນ 1 ຫັ້ນນະ. ທີ່ຈິງເຮົາບໍ່ຂຽນກໍໄດ້ເນາະ, ຂຽນເປັນ 3 ສ່ວນ 1 ກໍໝາຍເຖິງ 3 ເລີຍຫັ້ນແຫຼະ. y 0 ກໍແມ່ນ 8 ເນາະ ລົບ a ແມ່ນສຳປະສິດໜ້າ x ກໍແມ່ນ 5 ກໍເປັນ 5t ເລີຍ. d ເປັນ 1 d ເປັນ 1 ບໍ່ຂຽນກໍໄດ້ ເຊິ່ງວ່າ t ນີ້ນອນໃນກຸ່ມຈຳນວນຖ້ວນເນາະ. ກະເລີຍຕອບຂໍ້ ງ ໄປເລີຍເນາະ, ຂໍ້ ງ ແມ່ນຂໍ້ທີ່ຖືກຕ້ອງ. ໂອເຄ ມີໃຜຕອບຖືກບໍ່? ໂອເຄເນາະ, ສຳລັບຂໍ້ນີ້ເນາະ ບໍ່ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 3 ເນາະ, ໃຫ້ອັນດັບ an ເນາະ ເທົ່າກັບ 2 ວົງເລັບ n ລົບ 1 bn ເນາະ ເທົ່າກັບ a 2n ບວກ 1 ເນາະ ສ່ວນ 8 ຍົກກຳລັງ 2 ບວກ 25 ຄ່າຂອງ b 100 ເນາະ ເທົ່າກັບຂໍ້ໃດ? ໂອເຄ ໃນການຄິດໄລ່ຂໍ້ນີ້ເນາະ ໂຈດຢາກໄດ້ b 100 ເຮົາກໍໄປຫາມາເລີຍວ່າ b 100 ເທົ່າກັບ ສັງເກດໝ່ອງໃດມີ n ເຮົາຈະແທນ 100 ເຂົ້າໄປເນາະ, ມັນກໍກາຍເປັນ 2 ຄູນໃຫ້ກັບ 100 ແມ່ນບໍ່? ໝ່ອງນີ້ເດີ ກໍເປັນ 2 ຄູນໃຫ້ກັບ 100 ແມ່ນບໍ່? ແລ້ວກໍມາບວກໃຫ້ 1 ອີກຮອບໜຶ່ງ 2 ຄູນ 100 ບວກ 1 ມັນກໍກາຍເປັນ a ຂອງ 201 ສ່ວນໃຫ້ກັບ 8 ເນາະ ທັງໝົດຍົກກຳລັງ 2. ແຕ່ວ່າ a ຂອງ 201 ຕົວນີ້ເນາະ ເຮົາບໍ່ຮູ້ແມ່ນບໍ່? ກໍຕ້ອງໄປຫາມາຈາກຕົວນີ້ອີກຮອບໜຶ່ງ ເຊິ່ງວ່າ a ຂອງ 201 ຕົວນີ້ ເທົ່າກັບ 2 ຄູນໃຫ້ກັບ 201 ເນາະ ລົບໃຫ້ກັບ 1 ເພາະວ່າຕົວນີ້ໝ່ອງໃດມີ n ເຮົາກໍແທນ 201 ເຂົ້າໄປເນາະ ແມ່ນບໍ່? ແທນຄ່າຕາມຄ່າຕົວນີ້ເລີຍ ກໍເລີຍລົບກັນເນາະ 201 ລົບ 1 ກໍອອກຢູ່ 200 ແມ່ນບໍ່? ໄປຄູນໃຫ້ກັບ 2 ອີກກໍກາຍເປັນ 400 ເອົາເຂົ້າມາແທນໃນນີ້ ມັນກໍກາຍເປັນ 400 ເນາະ ສ່ວນໃຫ້ກັບ 8 ເນາະ ທັງໝົດຍົກກຳລັງ 2 400 ຫານ 8 ເນາະ 8 5 ກໍ 40 ມັນຈະອອກຢູ່ 50 ເນາະ ທັງໝົດຍົກກຳລັງ 2. ໂອເຄ ແຕ່ຕົວນີ້ເນາະ ໂຈດລືມຂຽນຕົວນີ້ເດີ ຕົວນີ້ລືມຂຽນ 25 ເນາະ ກໍຂຽນບວກ 25 ໄປເດີ. ດັ່ງນັ້ນ ເຮົາກໍໄປໄລ່ເນາະ 50 ຍົກກຳລັງ 2 ກໍອອກຢູ່ 2500 ເນາະ ບວກໃຫ້ກັບ 25 ກໍໄດ້ຢູ່ 2525 ເນາະ ກໍຕອບຂໍ້ ກ ໄປເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 4 ເນາະ ໃຫ້ອັນດັບທະວີບວກ ຕົວນີ້ເນັ້ນເລີຍເນາະວ່າເປັນອັນດັບທະວີບວກທີ່ມີ a 3 ເທົ່າ 0 a 5 ບວກ a 8 ນີ້ເທົ່າກັບລົບ 28 ຜົນບວກ 10 ພົດທຳອິດນີ້ເທົ່າກັບຂໍ້ໃດ? ຕົວນີ້ຮູ້ສອງສູດກ່ອນເນາະວ່າ ອັນດັບທະວີບວກເນາະ an ເນາະ ຈະເທົ່າກັບ a 1 ເນາະ ບວກໃຫ້ກັບ n ລົບ 1 d ແລ້ວ Sn ເນາະ ຈະເທົ່າກັບ ຈິງ Sn ມີສອງສູດເນາະ n ສ່ວນ 2 ຕົວນີ້ 2 a 1 ບວກໃຫ້ກັບ n ລົບ 1 d ຫຼືອີກສູດໜຶ່ງກໍແມ່ນ n ສ່ວນ 2 ຄືກັນ ຂຽນເປັນ a 1 ບວກໃຫ້ກັບ an ກໍໄດ້ເນາະ. ອັນນີ້ຕາມກໍລະນີເດີວ່າເຮົາຊິໃຊ້ສູດໃດກໍໄດ້ເນາະ ໃນການຄິດໄລ່ Sn. ດຽວມາເບິ່ງເນາະ ກ່ອນອື່ນໝົດ ຈາກ a 3 ນີ້ ທີ່ຈິງເຮົາມີສູດເນາະວ່າ a 3 ນີ້ກໍຈະເທົ່າກັບ a 1 ເນາະ ບວກໃຫ້ກັບ 2 d ອັນນີ້ຕາມສູດຕົວນີ້. ດັ່ງນັ້ນເຮົາກໍແທນໄດ້ນະ ເພາະວ່າ a 3 ເທົ່າ 0 ເດ້ ກໍເລີຍຂຽນເປັນ 0 ເນາະ ເທົ່າກັບ a 1 ເນາະ ບວກໃຫ້ກັບ 2 d ຂຽນໄວ້. ເຊັ່ນດຽວກັນ a 5 ເນາະ ບວກໃຫ້ກັບ a 8 ຕົວນີ້ ຖ້າເຮົາແທນຕາມສູດເນາະ a 5 ກໍຈະເປັນ a 1 ບວກໃຫ້ກັບ 4 d a 8 ກໍກາຍເປັນ a 1 ບວກໃຫ້ກັບ 7 d ຕົວນີ້ບວກກັນເນາະ ມັນກໍກາຍເປັນ 2 a 1 ອັນນີ້ a 1 ບວກ a 1 ເປັນ 2 a 1 ເນາະ ຕົວນີ້ d ເນາະ ບວກໃຫ້ກັບ 7 d ເນາະ 4 d ບວກ 7 d ເນາະ ກໍຢູ່ 11 d ເຊິ່ງວ່າ a 5 ບວກ a 8 ຕົວນີ້ໂຈດເຂົາບອກມາວ່າມັນເທົ່າກັບລົບ 28 ເນາະ. ໂອເຄ ໃຜຮູ້ຄຳຕອບ ຄອມເມັນເຂົ້າມາໄດ້ເດີ ສຳລັບຂໍ້ນີ້. ຈາກນັ້ນ ຂໍ້ນີ້ຖ້າເຫັນທຣິກໜ້ອຍໜຶ່ງກໍສາມາດໄລ່ກໍໄດ້ເນາະ ກໍຄືເອົາເຂົ້າມາແທນເລີຍ ຫຼືວ່າເອົາມາລົບກັນກໍໄດ້. ຕັ້ງຊື່ຕົວນີ້ເປັນສົມຜົນທີ 1 ຊື່ຕົວນີ້ເປັນສົມຜົນທີ 2. ສັງເກດເຫັນວ່າ ຕົວນີ້ສົມຜົນທີ 1 ຕົວນີ້ເຫັນບໍ່ ຕົວນີ້ມັນເປັນ 2 a ເດ້ ແຕ່ວ່າຕົວນີ້ມັນເປັນ a ລະລະເນາະ ເຮົາຈະເຮັດໃຫ້ a ໝົດກ່ອນ ກໍເລີຍຂໍຄູນ 2 ໃສ່ສົມຜົນທີ 1 ກ່ອນເນາະ. ຕົວນີ້ກໍເລີຍກາຍເປັນສູນເນາະ ເທົ່າກັບ 2A1 ເນາະ ບວກໃຫ້ກັບ 4D ອັນນີ້ແມ່ນສອງຄູນສົມຜົນທີໜຶ່ງ ເຮົາກໍເອົາເນາະ ສອງທີ່ຄູນໃຫ້ກັບສົມຜົນທີໜຶ່ງນີ້ ມາລົບໃຫ້ກັບສົມຜົນທີສອງເນາະ ເຮົາກໍເລີຍຈະໄດ້ຕົວນີ້ເນາະ ແມ່ນບໍ່ ຕັ້ງເນາະ ລົບໃຫ້ຕົວນີ້ ລົບເຈີລົບຕົວນີ້ ມັນກໍກາຍເປັນບວກ ມັນເປັນ 28 ເລີຍ ເທົ່າກັບ 2A ກັບ 2A ລົບກັນກໍອອກສູນເນາະ ຕົວນີ້ 4D ເນາະ ລົບໃຫ້ກັບ 11D ເນາະ ກໍຈະອອກຢູ່ລົບ 7D ດັ່ງນັ້ນຖອນເອົາ D ເນາະ D ກໍຈະໄດ້ລົບ 7D ຕົວນີ້ຍ້າຍໄປຫານເນາະ ກໍເປັນ 28 ສ່ວນໃຫ້ກັບລົບ 7 ກໍອອກຢູ່ລົບ 4 ຈະຍ້າຍຕົວນີ້ມາຂຽນຢູ່ນີ້ຊະ ຈາກນັ້ນເນາະ ແທນຄືນເນາະ ແທນໃສ່ສົມຜົນທີໜຶ່ງກໍໄດ້ ໂອເຄ ກໍຈະໄດ້ເປັນສູນເນາະ ເທົ່າກັບ A1 ບວກໃຫ້ກັບສອງຄູນໃຫ້ກັບລົບສີ່ ສອງສີ່ກໍເປັນແປດເນາະ ເຮົາກໍເລີຍໄດ້ວ່າ A1 ເທົ່າກັບແປດ ຈະໄດ້ຢູ່ໃນຮູບຮ່າງແບບນີ້ ທີ່ເຫຼືອເຮົາໄດ້ A1D ມາແລ້ວເນາະ ແມ່ນບໍ່ ກະມາແທນໃສ່ Sn ເນາະ ເຊິ່ງວ່າພົດເພິ່ນຢາກໄດ້ 10 ພົດທຳອິດເດ້ ກໍເປັນ S10 ເນາະ ເທົ່າກັບ 10 ສ່ວນສອງ ສູດ ເຮົາຈະໃຊ້ສູດຕົວນີ້ເດີ ກໍແມ່ນ 2A1 A1 ແມ່ນແປດເນາະ ສອງມາກີ້ນີ້ ແປດ ບວກໃຫ້ກັບ 10 ລົບໜຶ່ງເນາະ D ແມ່ນລົບສີ່ ໂອເຄ ຢູ່ໃນຮູບຮ່າງແບບນີ້ ທີ່ເຫຼືອໄລ່ເລກເນາະ ຕົວນີ້ຫານກັນນີ້ອອກຢູ່ຫ້າ ສອງແປດ 16 ອັນນີ້ເກົ້າເນາະ ເກົ້າຄູນສີ່ 36 ເນາະ ຕົວນີ້ລົບກັນເນາະ ກໍຈະອອກຢູ່ລົບ 20 ເນາະ ດັ່ງນັ້ນເຮົາກໍເລີຍໄດ້ຢູ່ລົບ 100 ເນາະ ດັ່ງນັ້ນເນາະ ຂໍ້ທີ່ຖືກຕ້ອງກໍແມ່ນຂໍ້ ກ ເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບໄລຟ໌ໃນມື້ນີ້ເນາະ ກໍຄືຊິໝົດພຽງເທົ່ານີ້ເນາະ ໃຜທີ່ເຂົ້າມາເບິ່ງນຳຫຼັງເນາະ ກໍຝາກກົດໄລກົດແຊໃຫ້ແດ່ເນາະ. ສຳລັບໃຜມີຄຳຖາມຫຍັງເພີ່ມເຕີມເນາະ ສາມາດຄອມເມັນທາງລຸ່ມເນາະ. ຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້. ນ້ອງໃດເນາະ ສົນໃຈປຶ້ມລວມຄະນິດສາດເນາະ ຈົບຊັ້ນ ມ.4 ມ.7 ເນາະ ສາມາດສອບຖາມເຂົ້າມາໄດ້. ດຽວຝາກຕິດຕາມແດ່ເນາະ ບາງເທື່ອຈະມີຜົນງານໃໝ່ອອກມາເນາະ. ດຽວຖ້າອອກມາມື້ໃດເນາະ ດຽວຈະແຈ້ງອີກຮອບໜຶ່ງ. ໄລຟ໌ມື້ນີ້ເນາະ ຈົບພຽງເທົ່ານີ້. ຂໍຂອບໃຈ.